ພີ່ນ້ອງ ຊອຍຈຸເນາະ ນີ້ຄືສ່ວນຝັ່ງຝ່າຍຍິງ ພີ່ນ້ອງກຳລັງເດັດພິກເນາະ ຈະທຳການຂົ້ວ ຂົ້ວໝາກພິກ ຖືວ່າເປັນງານສູນເສຍເນາະພີ່ນ້ອງ ຫຼືວ່າເປັນງານການເສົ້າສະຫຼົດໃຈ ເປັນເລື່ອງຂອງທຳມະຊາດເນາະ ມີກໍຕ້ອງຕາຍທຸກຄົນ. ສຳລັບໃນການຂົ້ວແມ່ນ ເຮົາຈະແຍກພີ່ນ້ອງ ແຍກຊິ້ນສ່ວນເນາະ ສ່ວນຂາໃສ່ແຕ່ສ່ວນຂາ ສ່ວນຂ້າງ ຂາຂ້າງກໍໃສ່ແຕ່ຂາຂ້າງເນາະ ເພາະວ່າເຮົາຈະໄດ້ໄປຊອຍເບິ່ງວ່າ ຈະໄປເບິ່ງວ່າມັນຈະໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ຖ້າຫາກວ່າເຮົາກຳນົດວ່າມັນຍັງບໍ່ພໍ ເຮົາກໍຕ້ອງໄດ້ຫາມາຕື່ມ ຫາຊອກຫາມາໃສ່ໃຫ້ມັນພໍ ສຳລັບພີ່ນ້ອງທີ່ຈະມາຮ່ວມໃນງານເນາະ. ຄືວ່າສອງຄົນເນາະພີ່ນ້ອງ ຂົ້ວເຄື່ອງໃນເນາະ ຈະເປັນຕັບໄຕໄສ້ພຸງ. ສ່ວນຕອນນີ້ຄືກຳລັງເສີມເນາະ ນີ້ຖືວ່າຖ້າຫາກວ່າເຂົາເຈົ້າເມື່ອຍ ກໍຕ້ອງປ່ຽນກັນເຂົ້າພີ່ນ້ອງ ຊ່ອຍກັນເຮັດເນາະ. ຖືວ່າບ້ານເຮົາກໍຍັງມີຄວາມສາມັກຄີຫຼາຍ ຫຼາຍຢູ່. ເອົາແລ້ວ ຫຼືວ່າໄວ້ໃສ່ລາບເນາະ ຂົ້ວໝາກພິກ ຫຼືວ່າເດັດຜັກພີ່ນ້ອງ. ກຳລັງເດັດພີ່ນ້ອງ ສ່ວນທາງນີ້ແມ່ນກຳລັງອັນນັ້ນເນາະພີ່ນ້ອງ ກໍ່ກອງໄຟທີ່ທຳການຕົ້ມ ຫຼືວ່າແກງເນາະ ແກງກັບໝໍ້ໃຫຍ່ເດ້ພີ່ນ້ອງນີ້ ໝໍ້ຫວຽດເນາະ ຄ້າຍວ່າໝໍ້ຫວຽດ ສຳລັບບ້ານເຮົາຊິເອີ້ນໝໍ້ຫວຽດເນາະ. ຂົ້ວພີ່ນ້ອງ ໃຫ້ນ້ອງສາວເພິ່ນຂົ້ວເຂົ້າຂົ້ວເນາະ ກໍເອົາໄວ້ໃສ່ລາບໃສ່ກ້ອຍ. ມາພີ່ນ້ອງມາ ຊອຍຈຸ ຊອຍຈຸ ມາ ພັກແລ້ວບໍ່? ນະ ໃສ່ໂລດແລ້ວ ສາລະວັດເອີຍ ເອົາມາ ເອົາມາ. ເອົາໄວ້ຄົນໄວ້ໃຊ້ ເອົາຄູ່ໄດ້ມາ ຄານເດີໄປ ຮະ ຄານ ແບບໃດບໍ່ ມັນຝົນແຕ່ວ່າໄປລວກໄວ້ ແຕ່ສຳລັບບ່າວໂຈ້ນີ້ຖືວ່າສຸກນີ້ບໍ່ມັກປານໃດພີ່ນ້ອງ ກິນດິບໆສົດໆເລີຍເນາະ ມັນຈັ່ງໄດ້ແຊບດີພີ່ນ້ອງ. ບໍ່ປັນເຖິງດອກ 70 30 ກໍໄດ້ ໄດ້ມີເລີຍລູກພີ່ເລີຍ ຮະ ມີລູກນີ້.